ໃນວັນທີ 26 ມັງກອນ 2023 ຢູ່ທີ່ກົມເສດຖະກິດ ບໍລິສັດເຊິນຮົວກາສີບໍ່ຄຳຈຳກັດ ມອບລົດໃຫ້ກະຊວງປ້ອງກັນປະເທດ ນຳໂດຍທ່ານ ຢາວ ຢົງອຸຍ, ທ່ານ ລີຈົງ ປະທານບໍລິສັດເຊິນຮົວກາສີບໍ່ຄຳຈຳກັດ ພ້ອມດ້ວຍຄະນະ ໄດ້ນຳເອົາລົດ SUV ຈຳນວນສີ່ຄັນ ມູນຄ່າ 89,200 ໂດລາສະຫະລັດ ມາມອບໃຫ້ກະຊວງປ້ອງກັນປະເທດ ໂດຍການກ່າວຮັບຂອງທ່ານ ພົນຕີ ສາຍໃຈ ກົມມະສິດ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ພ້ອມດ້ວຍທັງສະແດງຄວາມຂອບອົກຂອບໃຈມາຍັງບໍລິສັດເຊິນຮົວກາສີບໍ່ຄຳຈຳກັດ ທີ່ໄດ້ນຳເອົາລົດຈຳນວນສີ່ຄັນ ມາມອບໃຫ້ກະຊວງປ້ອງກັນປະເທດໃນຄັ້ງນີ້ ເປັນການປະກອບສ່ວນອັນສຳຄັນເຂົ້າໃນການພົວພັນຮ່ວມມືຄວາມສາມັກຄີທີ່ດີຕໍ່ກັນ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະນຳເອົາລົດຈຳນວນດັ່ງກ່າວນັ້ນ ນຳໄປປະກອບສ່ວນເຂົ້າໃນໜ້າທີ່ວຽກງານໃຫ້ເກີດປະໂຫຍດສູງສຸດ. ໂອກາດນີ້ ທ່ານປະທານບໍລິສັດເຊິນຮົວກາສີບໍ່ຄຳຈຳກັດ ໄດ້ກ່າວສະແດງຄວາມຂອບອົກຂອບໃຈຕໍ່ກະຊວງປ້ອງກັນປະເທດ ທີ່ໃຫ້ການຊ່ວຍເຫຼືອທາງດ້ານໜ້າທີ່ວຽກງານ, ໂດຍສະເພາະແມ່ນການເອື້ອອຳນວຍຄວາມສະດວກສະບາຍໃຫ້ແກ່ບໍລິສັດ, ເຊິ່ງໄລຍະຜ່ານມາທັງສອງພາກສ່ວນ ກໍຄືບໍລິສັດເຊິນຮົວກາສີບໍ່ຄຳຈຳກັດ ກັບກົມເສດຖະກິດກະຊວງປ້ອງກັນປະເທດ ແມ່ນໄດ້ມີການພົວພັນຮ່ວມມືກັນຕະຫຼອດມາ, ສາມາດເຮັດສຳເລັດໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້. ໂອກາດນີ້ ທ່ານ ພົນຈັດຕະວາ ສີພອນໄຊ ຄຳທອງເວີນ ຫົວໜ້າກົມເສດຖະກິດ ກໍໄດ້ພົບປະ ແລະ ມອບກະຕ່າຂອງຂວັນໃຫ້ອະດີດການນຳກົມເສດຖະກິດ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີຕື່ມອີກ.